ປັນໃດ? ແຊບ ແຊບໆ. ໂອ້ຍ ເວົ້າໃສ່ກັນບໍ່ເນາະ ເພາະວ່າເຮົາບໍ່ໄດ້ກິນນະທຸກຄົນ. ແຊບໆ. ເອົາ ກິນເລີຍ ກິນເລີຍ. ຫຍັງນະ ຜັກກະເດົາຫວານບໍ່ນະ? ກະຫວານ. ແບບໃດຄວາມລາວເທິງເອີ້ນບ້ານເຈົ້າ? ບັດສະຕັງ. ສະຕັງ ຕັງລື ໆ ຕັງລືໆ. ອໍ ຕັງຈົນເພຣພຣີ. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ເຮົາຮອດຖຽງນານ້ອຍແລ້ວນະທຸກຄົນ ກໍຄືເຮົາເດີນທາງມາແຕ່ຄືນນີ້. ໂອ້ຍ ທຸກຄົນເອີຍ ເມື່ອຍເນາະ ຕາມຖະໜົນຫົນທາງ ບ່າວສັນຍາກໍບໍ່ໄດ້ຖ່າຍໃຫ້ FC ເບິ່ງນຳກັນນະ. ແຕ່ຕອນນີ້ເຮົາໄດ້ຢູ່ທາງທີມງານຄົນຫາກິນ ຄືສາມຊ່ອງທຸກຄົນ ຄືເຮົາມາທັງໝົດນີ້ຫ້າຊ່ອງນະ ມີພານໃຫຍ່ ແລ້ວກໍພານຮຽງ ພານທອງແທ້ ພານແອ ແລ້ວກໍບ່າວສັນຍາທຸກຄົນ. ແຕ່ວ່າທາງພານໃຫຍ່ເພິ່ນແຍກທາງທຸກຄົນ ເພິ່ນໄປນຳແບັດເພິ່ນ ແບັດເພິ່ນຫາຍ ເພິ່ນຂຶ້ນແຕ່ຕອນນັ້ນນະ ແຕ່ຊ່ວງກ່ອນກໍວ່າແມ່ນ. ຕອນນີ້ເຮົາຊິພາ FC ເຂົ້າໄປເບິ່ງອັນກິດຈະກຳ ຫຼືວ່າເຮັດຄົບເຮັດກິນນະທຸກຄົນ. ກໍຄືພານຮຽງໄດ້ອັນໄກ່ປ່າມາໂຕໜຶ່ງທຸກຄົນ. ທາງເຮົາກັບພານແອນີ້ອຸ້ມໄກ່ແຕ່ບ້ານພຸ້ນ ໄປຕໍ່ໃນໃສກໍບໍ່ໄດ້ ຕໍ່ໃນໃສກໍບໍ່ໄດ້ນະທຸກຄົນ. ໃນທີ່ສຸດກະໄດ້ກິນໄກ່ເພິ່ນນີ້ແຫຼະທຸກຄົນ. ເພິ່ນເຫັນຕາມຖະໜົນຫົນທາງເນາະ ເພິ່ນກໍໄດ້ທັບເອົາໄກ່ແມ່ໂຕໜຶ່ງນະ. ແຕ່ວ່າທາງເຮົາອາດຈະບໍ່ໄດ້ກິນນຳຊຸມເພິ່ນທຸກຄົນ. ເປັນຫຍັງຈັ່ງວ່າບໍ່ໄດ້ກິນເນາະ ຄືເຮົານີ້ມາໄກກໍວ່າແມ່ນ ຈາກເມືອງຊົນທຸກຄົນ. ອີກຢ່າງກໍບ່າວຫຼ້າບໍ່ໄດ້ມານຳແຫຼະ ເພິ່ນເຊົາເຮັດຊ່ອງແຫຼະທຸກຄົນ. ເພິ່ນຊິໄປທຳງານຢູ່ເມືອງໄທ ຫຼືວ່າກຸງເທບມະຫານະຄອນນະ. ຄືທາງເຮົາບໍ່ຢາກກິນ ເພາະວ່າເຮົາມາຫາໝູ່ ແລະ ຢ້ານວ່າມັນເປັນພິດສະຫຼີກ ຄືເພິ່ນວ່າຫັ້ນແຫຼະທຸກຄົນ. ເວລາທີ່ເຮົາກິນໄກ່ປ່ານີ້ນະ ເຮົາຈະບໍ່ໄດ້ມາຫາກັນເລີຍ ເຂົາເຈົ້າວ່າ ແຕ່ພໍ່ແຕ່ແມ່ນະ. ເພາະວ່າໄກ່ປ່ານີ້ມັນເຮັດໃຫ້ເຮົາຫ່າງກັນ ແຕ່ບໍ່ໄດ້ຜິດກັນ. ປຽບເໝືອນມັນໄຂ່ທຸກຄົນ ມັນໄຂ່ ເຂົາເຈົ້າເວົ້າວ່າມັນໄຂ່ ຫຼັງຈາກມັນເບາະເປັນລູກເປັນເຕົ້າແລ້ວ ມັນຈະບໍ່ໄດ້ຢູ່ຮ່ວມກັນນະ. ນັ້ນແຫຼະ ບ່າວສັນຍາຈັ່ງບໍ່ກິນ. ໄປ ກ່ອນອື່ນໄປຮັບຊົມທີ່ພານຮຽງກຳລັງເຮັດຄົບເຮັດກິນຢູ່ນະທຸກຄົນຕອນນີ້. ໂອ້ ເລື່ອງເຮັດຕົ້ມນີ້ ເອົາເລື່ອງເຮັດກິນນີ້ ຄັນໃຫ້ມັນແຊບ ມັນຈະເປືອງເປັນນົວປາແດກ ເປືອງ. ໂອ້ ຖືໃນບັກຂາມນີ້ໄປນຳມື້ແລງ. ໝູຄົບປັບ ເຮົາກໍຄົບປົກຕົວະ. ພໍດີ ພໍດີເຂົາຊິຈອບ. ໂອ້ຍ ກຸ້ມໆໆເລີຍເນາະ ພານຮຽງເນາະ. ຄັກອີ່ຫຼີທຸກຄົນ ມີແຕ່ເຮົານີ້ແຫຼະບໍ່ໄດ້ກິນນີ້. ໂທ້ ຫອມ. ອັນນີ້ໄສ້ມັນນີ້ເພິ່ນຈະບໍ່ໄດ້ເອົາອອກເລີຍນະທຸກຄົນ ບໍ່ໄດ້ເສຍຂີ້ນະ. ທາງພານທອງເພິ່ນວ່າ ອັນຂອງໄກ່ປ່ານີ້ມັນຈະບໍ່ເໝັນ ເພິ່ນວ່າ ແມ່ນບໍ່ພານທອງ? ແມ່ນແຫຼະ ກິນໄປໝົດເລີຍ. ອໍ ເປັນຢາແລ້ວ ມັນກິນປວກ ມັນກິນປວກ. ຂີ້ມັນກໍບໍ່ເໝັນ. ໂອ້ ແມ່ນຄວາມ ມັນຈະເປັນນ້ຳມັນເລີຍນະທຸກຄົນ. ກໍຄິດສັງເກດເອົາປວກຫັ້ນແຫຼະເນາະ ວ່າມັນເປັນຈັ່ງໃດ. ຍັງດີຍາມກິນໝາກອັນນັ້ນ ແຮງຫອມ. ກິນໝາກຫຍັງ? ໝາກເດືອຍໄກ່. ໝາກເດືອຍໄກ່. ຫອມ. ໂອ້ຍ ເບິດເທົ່ານັ້ນ ໄກ່ນີ້ໃດ. ເອີຍ. ນີ້ແຫຼະ ຮອດຖຽງນານ້ອຍແລ້ວທຸກຄົນ. ແຕ່ວ່າພານໃຫຍ່ເພິ່ນຈັກຢູ່ທາງໃດນະ ບໍ່ເຫັນໜ້າເຫັນຕາເລີຍ. ເຮົາກໍຊິໄດ້ລໍຖ້າໃນນີ້ແຫຼະທຸກຄົນ. ທາງທີມງານກໍຊິກິນເຂົ້າກິນນ້ຳ ທາງນັ້ນກໍອຸ້ມແຕ່ໄກ່ນະ ໂອ້ ເອົາໄປໃກ້ໆເບິ່ງກັບໄກ່ຂ້ອຍຫັ້ນ ມັນຊິເປັນຈັ່ງໃດ. ມັນນະ ໄກ່ຈະເອົາລົງແຕ່ຄອນໄດ້ແລ້ວ. ແມ່ນ ທຸກຄົນ ຊິໃຫ້ມັນກິນນ້ຳກ່ອນນະ. ເອົາແຕ່ວ່າບໍ່ໄດ້ກິນໄກ່ນີ້ ໄກ່ຕົວເອງ ຫິວນ້ຳແຕ່ຄືນ. ແມ່ນ ຫິວນ້ຳແຕ່ຄືນນີ້. ອັນນີ້ຈະເປັນໄກ່ພານທອງ. ໂອ້ ທຸກຄົນເອີຍ ໂອ້ ໄກ່ນີ້ເລີ່ມມານແລ້ວນະ ທາງມັນກໍມີ ແຕ່ວ່າເຈົ້າຂອງຍັງບໍ່ໄປ ເຈົ້າຂອງບໍ່ເຂົ້າໃຈທຸກຄົນວ່າໄກ່ອັນມັນໜາວແຫຼະ ຮ້ອນມັນຊ້ຳ ເພິ່ນວ່າ. ແທ້ຈິງແລ້ວໄກ່ເພິ່ນມານນະ. ໂອ້ຍ ໄກ່ຫິວນ້ຳນະ ມັນຫິວນ້ຳແຮງເດ້ ປ່ອຍນ້ຳກ່ອນ. ເປັນໃດ? ແຊບ ແຊບ ແຊບ. ໂອ້ຍ ເວົ້າໃສ່ກັນບໍ່ເນາະ ເພາະວ່າເຮົາບໍ່ໄດ້ກິນນະທຸກຄົນ. ແຊບ ແຊບ. ເອົາ ກິນເລີຍ ກິນເລີຍ. ຫຍັງນະ ຜັກກະເດົາຫວານບໍ່ນະ? ຜັກຫວານ. ໄປໄດ້ຄວາມລາວເທິງເອີ້ນບ້ານເຈົ້າ? ບັດສະຕັງ. ສະຕັງ ຕັງລືໆ ຕັງລືໆ. ອໍ ຕັງຈົນເພຣະພຣີງ. ຕະວິລຍານລະເບີດບໍ່? ເບີດ. ພາສາບຣູນະທຸກຄົນນີ້ ນະ. ໂຕນຄົນບໍ່ໄດ້ກິນເດ້ບາດນີ້. ອັນນັ້ນ ເບິ່ງດູ ອັນນັ້ນ ບ່າວຍາບໍ່ໄດ້ກິນ. ເອີ ຊິເຢາະອັນນີ້ຕົ້ມນີ້ໄວ້. ເອີ ເຢາະໃສ່ຖ້ວຍ. ເອີ ນີ້ເດ້. ເອີ ເອີ ໂອ້ ໂອ້. ຊ່າງນະ ຊິຕົ້ມບັດສະຕັງ ຕົ້ມບັດສະຕັງກ່ອນ ກິນກັບລາບໄກ່ນີ້ ໂອ້ຍ ມັນແຊບຂະໜາດເດ້ເນາະ. ຈະເລີນ. ໂອ້ ທຸກຄົນ ບັດສະຕັງ ຜັກກະເດົາບໍ່? ຜັກກະເດົາ ບັດສະຕັງ. ນີ້ບັນຍາກາດຢູ່ຖຽງນານ້ອຍນະທຸກຄົນ ກໍຄືເຮົາມາກ່ອນທັງພໍ່ເພິ່ນ ແລ້ວກະພານໃຫຍ່ນະ. ພານແອເພິ່ນດຸດຸທຸກຄົນ ມື້ຄືນນີ້ເກືອບມາຈອກຄົບ ມື້ຄືນນີ້. ແມ່ນແທ້. ຈະ ມັນຮ້ອນຈັກອັນນັ້ນ ຈັກບາດຈັ່ງຄ່ອຍໄດ້ຕື່ນຄືນນີ້ ພານແອ? ໂອ້ ມັນຮ້ອນ 2 ບາດ 3 ບາດ. ພານທ້ອງເນາະທຸກຄົນ. ຈຸກຈຸກ ແນວນີ້ບໍ່? ບໍ່ສັນຍາກໍວ່າແມ່ນວ່າ ພານຮຽງທຸກຄົນເອີຍ. ຈຸກຈຸກ ເອົາແລ້ວວ່າຍັງຫ້ອງວ່າ ຜູ້ເຮັດບໍ່ທັນຊີມເລີຍ. ຫົວ ເອົ້າ ຜິດທາງ ເຫັນບໍ່ ພານໃຫຍ່ ພານໃຫຍ່ມາແລ້ວທຸກຄົນ ບັດນີ້ພານໃຫຍ່ມາແລ້ວ ພຸ້ນຍ່າງເບິ່ມໆ ເບິ່ມໆມາ ລາວກໍມາຖືກເດ້ເນາະ ເຈົ້າເຮັດກິນແລ້ວ ລາວກໍມາປັບໂລດເນາະ. ສົງໄສນັ່ງຈອບຢູ່ນີ້ ນັ່ງຈອບດົມ ດົມກິ່ນ ກິ່ນອາຍອອກໄປ ໂອ້ຍ ຫອມແລ້ວ ມາແລ້ວ. ເອີ ແມ່ນແທ້ໆ ຄັນເວົ້າແນວນັ້ນທຸກຄົນເອີຍ. ໂອ້ຍ ສັ້ນເບິ່ງ ບັງກະສັ້ນເບິ່ງ ສັ້ນແຕ່ລະ ເຮັດກັບເຂົ້າແລ້ວ ພານໃຫຍ່ກໍມາພໍດີ ມາຕົກກວ່າເລີຍພານ. ໃສ່ຂີ້ມັນຄືບໍ່ມີໃນໃສ່ນີ້? ອໍ ສົງໄສມັນອອກໃສ່ຫັ້ນໝົດເນາະ. ບໍ່ໄດ້ກິນເຂົ້ານຳກັນເດີບາດ. ອີ່ຕົນຄົນບໍ່ໄດ້ກິນເດ້. ໄປໄດ້ ໃສ່ເບິ່ງໜ້າດູ ໃສ່ວ່າຊິໄປແທໜວດ ຄືບໍ່ແທ? ປະໄວ້ອັນນັ້ນ ປະໄວ້ເຮັດເຊືອກຜູກ ຜູກແຫ້ວ ຊິເຮັດແຫ້ວໝູ. ອໍ ໄດ້ຍິນຂ່າວວ່າເຂົາບໍ່ມາຊ້ຳແມ່ນບໍ່? ແມ່ນຊິປະໄວ້ທຸຍທ້ອງເຂົາບໍ່? ເອີ ສົງໄສຢູ່. ໂອ້ ໄດ້ຫຍັງລະກິນເຮີ້ຍ? ເປັນຈັ່ງໃດອ້າຍ ເຫັນຢູ່ບໍ່? ມິດອິມຊິມ ມິດອິມຊິມ. ເປັນຈັ່ງໃດລະແບັດເຈົ້າ ເຫັນບໍ່? ເຫັນ. ນັ້ນ ເຂົາສາກໃຫ້ຢູ່ບໍ່ແຫຼະ? ໂອ້ຍ ເຕັມກ້ອນໜຶ່ງ. ເຕັມກ້ອນໜຶ່ງ. ເອີ ເວລາໜ້ອຍເພິ່ນວ່າ ເວລາໜ້ອຍ. ຄັນວ່າ 3-4 ມື້ຂຶ້ນມາເອົານີ້ ຜູ້ນີ້ເຕັມໝົດ ເຕັມໝົດ. ໂອ້ ທຸກຄົນເອີຍ ຄັກແລ້ວ ຄັກແລ້ວ. ໂອ້ຍ ວ່າເກືອບບໍ່ເຫັນ. ສ່ຳເພິ່ນຊ້ອມນະທຸກຄົນ ສົງໄສຢູ່ໃນນີ້ຄືພານຮຽງວ່າອີ່ຫຼີໃດ໋. ຫຼັງຈາກເຮັດກິນແລ້ວ ແລ້ວຍ່າງມາໂລດ. ກິນໄກ່ແລ້ວໄປຕອກໄກ່ບໍ່ເຮົາ? ໂຕເຫັນໃນໃສເວີຍ ບັກໄຫ້ເວີຍ. ຂ້ອຍຊິໄປຫາເລາະບັກແຕະ. ໂຕອັນໃດ? ຫາເລາະຊາຍມັນກິນ ມື້ແລງພໍໄດ້ໄປແຕະຕາ. ບໍ່ເຫັນຊ້ຳໂຕນມັນນະ ໄດ້ຍິນຊື່ໆ ພໍໄດ້ໄປແຕະຕາ. ໝາກບົກນີ້ເຈົ້າຄິດວ່າໝົດແລ້ວບໍ່ ໝາກບົກນີ້? ຂ້າງໃນເບິດ ຍັງແຕ່ແຖວຮິມທາງຍັງ. ຂ້ອຍຊິເລາະເບິ່ງແຖວຮິມທາງແຖວນີ້ຊັ້ນ. ຢ້ານວ່າມັນມານອນ. ຊ່ວງນີ້ມັນຍັງບັກແຕະກັບບັກກອກເຫຼືອມ ຊ່ວງນີ້. ໝາກກອກເຫຼືອມນີ້ຂ້ອຍບໍ່ຢາກປານໃດແຫຼະ. ເປັນແນວໃດ? ມັນບໍ່ຄັກເທົ່າໝາກບົກ. ມັນບໍ່ຢາກເດືອດ. ໝາກບົກມັນເບິດນະ ມັນກໍເດືອດຄືກັນຫັ້ນແຫຼະ. ເດືອດຄືກັນບໍ່? ຕ້ອງເລາະເບິ່ງຕາມຈ່າຍ. ມັນແຮ່ງຄົບຫຼັງກວ່າໝາກບົກອີກ. ໂອ້ ແນວນັ້ນບໍ່? ນັ້ນແຫຼະ ຖ້າເບິ່ງຊັ້ນທຸກຄົນ ຊິໄປຫາເລາະຄືກັນນະ. ທາງໄກ່ເຮົາກໍບໍ່ໄດ້ໄປຕໍ່ເທື່ອນະທຸກຄົນ ພຸ້ນແຫຼະ ມື້ແລງພຸ້ນແຫຼະ. ແຕ່ວ່າຜັກພັນຮຽງນີ້ ໂອ້ຍ ທຸກຄົນເອີຍ ເລີ່ມງາມແລ້ວ ພັນຮຽງພັນມອງເພິ່ນນີ້ ໂອ້ຍ ຂຽວກຸ້ມເລີຍ. ອັນນີ້ຈະເປັນຜັກຫອມປ້ອມນະທຸກຄົນ ນີ້ ຜັກຫອມປ້ອມ ເພິ່ນປູກໄວ້ ຜັກຫອມປ້ອມ ຜັກບົ່ວ ຜັກທຽມ ປູກໄວ້ໝົດ. ນີ້ ບັນຍາກາດຢູ່ຖຽງນານ້ອຍປະມານນີ້ແຫຼະທຸກຄົນ. ຄັນໄດ້ຄລິບເຕັມ. ໂອ້ ປິດຮຽບຮ້ອຍ. ໂອ້ ປິດຫຍັງ? ອັນນີ້ຈະເປັນອັນຜັກບົ່ວນະ ຜັກບົ່ວເລີຍທຸກຄົນ. ຜັກບົ່ວໂຕນີ້ຈະບໍ່ເປັນຫົວ ແຕ່ວ່າໝາກເຜັດນີ້ບໍ່ຮູ້ວ່າໃຜເປັນຄົນປູກນະທຸກຄົນ. ໂອ້ ມາແລ່ນນ້ຳມັນມາສຸນີ້ກະຕາຍໝົດຄືເກົ່າ. ບ່າວສັນຍາບໍ່ໄດ້ກູ້ຂຶ້ນໄປຢູ່ເທິງພຸ້ນນະທຸກຄົນ ວ່າຊິຈູດໂພນແລ້ວຊິມາປູກໃໝ່ນະ. ປຸ້ຍ ຜັກກະເດົາທຸກຄົນ ພໍດີຂົມອ່ອງຕອງເລີຍນະ ກິນກັບອັນລາບໄກ່. ຄັນວ່າເຮົາກິນໄດ້ນີ້ ໂອ້ຍ ທຸກຄົນເອີຍ ຊ່ຳນີ້ນີ້ບ່າວສັນຍາໝົມບາດດຽວເລີຍນະ ບາດດຽວເລີຍ. ໂອ້ ພານທອງກໍເອົາໄກ່ມາແລ້ວເພິ່ນວ່າ. ເອົາ ໂອ້ ຄັກອີ່ຫຼີບາດນີ້ ນ້ຳລາຍເຫືອຍແລ້ວ. ປາດໂທ້ ທຸກຄົນເອີຍ ໂອ້ ພັນຮຽງເຮັດຄັກ. ນີ້ ມາ ໃນທັບບັກທອງໄປຈັງ ກິນກ້ອຍໄກ່ ບ່າວຮຽງ. ໂອ້ຍ ກືນນ້ຳລາຍນ້ຳເອືອກໆ ໂລດນະ ເຫັນໝູ່ກິນທຸກຄົນ. ແຕ່ວ່າເຮົາກິນນຳບໍ່ໄດ້. ຄັນເຈົ້າຢາກໄປສົດນ້ຳຜັກກະເດົາ ໄດ້ຢູ່ໃສເລີຍ ຫຼັງແລ້ວ. ກະເດົາ. ກູບໍ່ໄດ້ຍິງໝູ ກູເຊັງ ກູກໍຍິງໄກ່ບາດນີ້. ເອີຍ ແນວນັ້ນໃດ ຂອງຂ້ອຍ ມຶງມາເອີ ມື້ນັ້ນຊິກິນໝໍນີ້ບໍ່. ຂອງຂ້ອຍ ແລ້ວຂອງບ່າວຍາຫັ້ນນີ້ ນີ້ເດີ ມຶງເດີ. ບໍ່ແມ່ນ ມັນຄັນບອກໄກ່ແມ່ ມັນຕົວະໄກ່ແມ່ວ່າອອກເປັນໂຕໂລດ ໄກ່ແມ່ກໍໃຫ້ຊ້ຳ ຫຼັງຈາກໄກ່ແມ່ໃຫ້ຊ້ຳແລ້ວ ອອກມາພັດເປັນໄຂ່ ບັກບັກບັກຮະ ບັກບັກບັກຮະ ເຫັນບໍ່ ມັນອອກຈາກຮັງ ເຫັນບໍ່. ແມ່ນ ມັນດ່າ ຕົວະມັນນະ. ມາບັກຮາຈັ່ງໃດ ໄຂ່ເຕັມໃນທ້ອງ. ແມ່ນຫັ້ນແຫຼະ ຊິອອກໄດ້ ຂີ້ແຕກອອກຫັ້ນຕິ. ຫ້ວຍ ຄັນຕົວະໄກ່ແມ່ວ່າອອກເປັນໂຕໂລດ ຫ້ວຍ ມັນກໍໃຫ້ຊ້ຳແຫຼະເນາະ ອອກເປັນໂຕໂລດ. ບັດຊ້ຳແລ້ວ ພັດວ່າອອກມາ ພັດວ່າເປັນໄຂ່ ຫ້ວຍ ໄກ່ແມ່ມັນຮ້າຍ ມັນດ່າຕິ ບັກບັກບັກຮາ ບັກບັກບັກຮາ ເຫັນບໍ່ ມັນຕົ້ນຈາກຮັງຫັ້ນ. ຄັກເອງເນາະ. ມັນຕົວະໄກ່ແມ່ເດ້ ມັນກະດ່າແຫຼະບາດນີ້. ມາ ມາທຸກຄົນ ບາດນີ້ກິນເຂົ້າຈັກແລ້ວລະນະ ບາດນີ້ທາງເຮົາກໍຊິໄດ້ໄປຫາຕໍ່ໄກ່ຕໍ່ກາກ່ອນທຸກຄົນເອີຍ. ນີ້ແຫຼະບັນຍາກາດຢູ່ຖຽງນານ້ອຍນະ ພັນຮຽງກໍ ໂອ້ຍ ແຕ່ຂ້າອັນຜູ້ສາວບໍ່ມານີ້ກໍເຫງົາອຸກອັ່ງຢູ່. ໂອ້ຍ ເຈົ້າໄປທາງໃດທຸກຄົນເອີຍ. ຂຶ້ນພູມື້ຄືນນີ້ກໍຫງຸດຫງິດເນາະອ້າຍເນາະ ແມ່ນບໍ່? ຈົນບໍ່ປາກນຳໝູ່ຄູ່ ໂອ້ຍ ຈັກເປັນຈັ່ງໃດດຽວນີ້ທຸກຄົນເອີຍ. ເອົາມາ ບາດນີ້ຫຼັງຈາກອັນກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ເດີນທາງກ່ອນນະທຸກຄົນ. ເຮົາຊິໄປກ່ອນເດີບາດນີ້ເດີ. ໄປໆ.